ຢຸດຕໍ່ຕ້ານຕົວເອງ ຖ້າເຈົ້າຢາກໄປໄວ. ຄົນທີ່ສຳເລັດໄວ ເຂົາຈະບໍ່ຕໍ່ຕ້ານ, ບໍ່ຢຸດຕົວເອງເທົ່ານີ້. ແລະ ສູດນີ້ຄູມຸກດາກໍເອົາມາໃຊ້ກັບການດຳລົງຊີວິດ ຄື ໜຶ່ງ ຢຸດຄິດຫຼາຍ. ຖ້າເຈົ້າຄິດຫຼາຍ ເຈົ້າຈະບໍ່ໄດ້ລົງມືເຮັດ. ແລະ ສອງ ຢຸດໃຫ້ຄ່າກັບຄົນອື່ນ. ຖ້າເຈົ້າໄປໃຫ້ຄ່າກັບຄົນອື່ນ, ຢ້ານແຕ່ຄົນອື່ນຄິດວ່າເຈົ້າຊິບໍ່ດີ, ຢ້ານແຕ່ຄົນອື່ນເວົ້າໃຫ້, ຖ້າເຮົາເຮັດໄປແບບນີ້, ຖ້າເຮັດຜິດພາດມາ, ຢ້ານຄົນອື່ນມາຊ້ຳເຕີມ. ຢຸດໄປໃຫ້ຄ່າຄົນອື່ນໄດ້ແລ້ວ, ເພາະຊີວິດເຈົ້າມັນຈະໄປຊ້າ. ແລະ ສາມ ເຈົ້າຕ້ອງມີວິໄນກັບຕົນເອງ. ວິໄນນີ້ແຫຼະຈະນຳພາໃຫ້ເຈົ້າລົງມືເຮັດທຸກໆມື້. ການລົງມືເຮັດນີ້ແຫຼະ ມັນຈະເຫັນໝາກຜົນ ແລະ ໂຕນີ້ແຫຼະມັນຈະເຮັດໃຫ້ເຈົ້າແຂງແກ່ງ ເມື່ອເຈົ້າຮູ້ຈັດການມັນ ເທົ່າກັບເຈົ້າຮູ້ແກ້ໄຂບັນຫາ. ສະນັ້ນ ຖ້າໃຜກຳລັງເປັນແບບນີ້ ຫຼື ຄົນໃກ້ໂຕກຳລັງເປັນແບບນີ້, ຖ້າວ່າຄລິບນີ້ມີປະໂຫຍດ ໃຫ້ແຊອອກໄປໃຫ້ໝູ່ ຫຼື ຖ້າໃຜພ້ອມທີ່ຢາກປ່ຽນຊີວິດ, ບໍ່ຢາກໄປງົມຫາຫຼາຍທາງແລ້ວ, ມັນຊັກຊ້າ, ຢາກໄປໄວ, ຄູມຸກດາກໍມີຄອດເຄື່ອງຈັກຜະລິດເງິນ. ຄອດນີ້ມັນຈະຊ່ວຍໃຫ້ເຈົ້າປົດລັອກຄວາມຄິດເກົ່າ ແລ້ວຈະສ້າງລະບົບຄວາມຄິດໃໝ່, ຄວາມຄິດທີ່ດີ, ຄວາມຄິດທີ່ມີພະລັງ ແລະ ຈະພາລົງມືເຮັດ ເອົາ AI ເຂົ້າມາຊ່ອຍ. ຖ້າໃຜສົນໃຈ ພິມຄຳວ່າສົນໃຈ ຫຼື ທັກຫາ LINE @muk123.